ໜຶ່ງຊາດທີ່ເກີດມາເປັນຄົນ, ໃຜກໍປາດຖະໜາຢາກຈະລ່ຳລວຍ, ມັ່ງຄັ່ງ ແລະ ກາຍເປັນເສດຖີກັນທັງນັ້ນ. ຄຳຖາມຕໍ່ມາກໍຄື ເຮົາຕ້ອງເຮັດແນວໃດ, ຕ້ອງຝຶກນິໄສຕົວເອງແນວໃດ ຈຶ່ງຈະກາຍເປັນເສດຖີ? ມື້ນີ້ທາງຊ່ອງ Update Yourself ກໍເລີຍນຳເອົາ 13 ອຸປະນິໄສທີ່ເສດຖີມັກນຳໃຊ້ ກ່ອນທີ່ເຂົາຈະກາຍເປັນຄົນລ່ຳລວຍ ແລະ ປະສົບຄວາມສຳເລັດ. ຖ້າທ່ານໃດທີ່ຢາກຈະປະສົບຄວາມສຳເລັດ, ຢ່າລືມຟັງ 13 ນິໄສນີ້ ແລ້ວນຳໄປປັບໃຊ້, ຮັບຮອງວ່າເຈົ້າຈະໄດ້ກາຍເປັນເສດຖີດັ່ງໃຈປາດຖະໜາຢ່າງແນ່ນອນ. ແລະ ຖ້າພ້ອມທີ່ຈະຮັບຟັງ 13 ນິໄສນີ້ເພື່ອໄປປັບໃຊ້ແລ້ວ, ເຮົາໄປເລີ່ມຮັບຟັງຂໍ້ມູນກັນເລີຍ. ໂດຍນິໄສຂໍ້ທີ 1 ຄື ເສດຖີທຸກຄົນຮັກໃນການອ່ານ. ແນ່ນອນ, ທຸກຄົນຟັງບໍ່ຜິດ, ເສດຖີສ່ວນໃຫຍ່ມັກຫາຄວາມຮູ້ສ່ວນຕົວຫຼາຍກວ່າຄວາມບັນເທີງ. ກວມເຖິງ 88% ຂອງເສດຖີອຸທິດໄປກັບເວລາຢ່າງໜ້ອຍມື້ລະ 30 ນາທີເພື່ອອ່ານໜັງສື, ໂດຍໜັງສືຍອດຮິດທີ່ນິຍົມອ່ານໄດ້ແກ່ ຊີວະປະຫວັດຄົນທີ່ປະສົບຄວາມສຳເລັດ, ປະຫວັດສາດ ແລະ ໜັງສືເພື່ອພັດທະນາຕົນເອງ. ແລະ ອຸປະນິໄສຂໍ້ທີ 2 ກໍຄື ເສດຖີທຸກຄົນມັກອອກກຳລັງກາຍ. ໂດຍມີຄ່າສະເລ່ຍຢູ່ທີ່ 76% ຂອງເສດຖີມັກແບ່ງເວລາຢ່າງໜ້ອຍມື້ລະ 30 ນາທີ ຫຼື ຫຼາຍກວ່ານັ້ນ ເພື່ອອອກກຳລັງກາຍແບບຄາດີໂອ ໃຫ້ຫົວໃຈສູບສີດເລືອດໄດ້ດີ, ເຊິ່ງບໍ່ພຽງແຕ່ດີຕໍ່ສຸຂະພາບເທົ່ານັ້ນ, ແຕ່ຍັງສົ່ງຜົນດີເຖິງສະໝອງ, ຊ່ວຍບຳລຸງເຊວສະໝອງ, ເພີ່ມການຜະລິດກລູໂຄສ ເຊິ່ງປຽບສະເໝືອນເຊື້ອໄຟທີ່ພ້ອມຈຸດປະກາຍໃຫ້ສະໝອງໄດ້ໂລດແລ່ນໄດ້ຢ່າງເຕັມປະສິດທິພາບ. ອຸປະນິໄສຂໍ້ທີ 3 ຄື ມັກສັງສັນກັບຄົນທີ່ປະສົບຄວາມສຳເລັດດ້ວຍກັນ. ຄົນເຮົາຈະປະສົບຄວາມສຳເລັດໄດ້ເມື່ອຫ້ອມລ້ອມໄປດ້ວຍຄົນທີ່ປະສົບຄວາມສຳເລັດ. ເສດຖີຈຶ່ງມັກຄົບຄ້າສະມາຄົມກັບຄົນທີ່ມີເປົ້າໝາຍໃນຊີວິດ, ເບິ່ງໂລກໃນແງ່ດີ ແລະ ມີຄວາມກະຕືລືລົ້ນ. ຂະນະດຽວກັນ, ພວກເຂົາເລືອກທີ່ຈະຫັນຫຼັງໃຫ້ກັບພວກໂລກສີເທົາ, ມັກຄິດລົບ ເພາະເບິ່ງມຸມມອງລົບໆຈະບັ່ນທອນຄວາມມຸ່ງໝັ້ນ ແລະ ການໄລ່ລ່າຄວາມສຳເລັດຂອງຕົວເຂົາເຈົ້າ. ແລະ ອຸປະນິໄສຂໍ້ທີ 4 ຄື ໄລ່ຕາມເປົ້າໝາຍຂອງຕົນເອງ. ຫຼາຍຄົນເສຍເວລາໃນຊີວິດໄປກັບການໄລ່ຕາມຄວາມຝັນຂອງຄົນອື່ນ, ໃນຂະນະທີ່ເສດຖີສ່ວນໃຫຍ່ມຸ່ງໝັ້ນກັບການໄລ່ຕາມຄວາມຝັນຂອງຕົວເອງ, ເພາະພວກເຂົາຮູ້ດີວ່າ ແພຊຊັນ ຈະເຮັດໃຫ້ການເຮັດວຽກເປັນເລື່ອງສະໜຸກ, ເຮັດໃຫ້ມີພະລັງ ແລະ ມີຄວາມພ້ອມທີ່ຈະເອົາຊະນະກັບຄວາມລົ້ມເຫຼວ ແລະ ຄວາມຜິດພາດທີ່ຈະເຂົ້າມາໃນຊີວິດ. ອຸປະນິໄສຂໍ້ທີ 5 ຄື ຕື່ນແຕ່ເຊົ້າ. ໂດຍຄ່າສະເລ່ຍເກືອບໆ 50% ຂອງເສດຖີມັກຕື່ນນອນແຕ່ 3 ໂມງກ່ອນທີ່ຈະເລີ່ມເຮັດວຽກ, ເພື່ອຈະໄດ້ມີເວລາສະສາງວຽກທີ່ຕັ້ງໃຈຈະເຮັດໃຫ້ສຳເລັດ ໂດຍບໍ່ຫວັ່ນເກງວ່າການປະຊຸມທີ່ຍືດຍາວ ຫຼື ການເຈລະຈາທີ່ຕິດຂັດ ຈະກະທົບກັບງານທີ່ເຂົາເຈົ້າຕັ້ງເປົ້າໝາຍເອົາໄວ້. ເຊິ່ງໃນທາງຈິດຕະວິທະຍາ, ຂໍ້ດີຂອງການບັນລຸເປົ້າໝາຍທີ່ຕັ້ງໄວ້ສະເໝີ ກໍຄືການເປັນຜູ້ໃຫ້ລາງວັນຕົວເອງໂດຍທາງອ້ອມ, ເຮັດໃຫ້ຕົວເອງຮູ້ສຶກວ່າມີຄວາມສາມາດຄວບຄຸມປັດໄຈຮອບຕົວໄດ້. ອຸປະນິໄສຂໍ້ທີ 6 ຄື ມີລາຍໄດ້ຈາກຫຼາຍໆແຫ່ງ. ໂດຍຄ່າສະເລ່ຍປະມານສູງເຖິງ 65% ຂອງຄົນລວຍມັກມີແຫຼ່ງລາຍໄດ້ບໍ່ຕ່ຳກວ່າສາມແຫ່ງຂຶ້ນໄປ. ນອກຈາກເງິນເດືອນຈາກວຽກປະຈຳ, ພວກເຂົາຍັງຫາຊ່ອງທາງຫາເງິນຈາກການປ່ອຍເຊົ່າອະສັງຫາລິມະຊັບ ຫຼື ເອົາເງິນໄປລົງທຶນໃນຕະຫຼາດຫຸ້ນ ຫຼື ລົງທຶນໃນທຸລະກິດຕ່າງໆ ເພື່ອເຮັດໃຫ້ເງິນເພີ່ມພູນອີກດ້ວຍ. ອຸປະນິໄສຂໍ້ທີ 7 ຄື ມີກຸນຊືທີ່ດີ. ກຸນຊືໝາຍເຖິງທີ່ປຶກສານັ້ນເອງ, ຖືວ່າເປັນອີກໜຶ່ງເຄັດລັບທີ່ເຮັດໃຫ້ເສດຖີຈຳນວນບໍ່ໜ້ອຍເລີຍປະສົບຄວາມສຳເລັດ, ເຊິ່ງກຸນຊື ຫຼື ທີ່ປຶກສາທີ່ດີ ຄອຍໃຫ້ກຳລັງໃຈ ແລະ ຜັກດັນໃຫ້ນັກທຸລະກິດເດີນໄປໃນທິດທາງທີ່ຖືກຕ້ອງ ແລະ ຄອຍສອນວ່າອີ່ຫຍັງທີ່ຄວນເຮັດ, ອີ່ຫຍັງທີ່ບໍ່ຄວນເຮັດ, ລວມທັງແບ່ງປັນປະສົບການ ເພື່ອໃຫ້ນັກທຸລະກິດນັ້ນ ໄດ້ນຳມາເປັນບົດຮຽນເພື່ອກ້າວໄປສູ່ຄວາມສຳເລັດອີກດ້ວຍ. ອຸປະນິໄສຂໍ້ທີແປດຄື ຄິດບວກສະເໝີ. ຄົນສ່ວນໃຫຍ່ມັກບໍ່ຮູ້ເທົ່າທັນຄວາມຄິດຕົວເອງ, ບໍ່ຮູ້ວ່າຕົວເອງມັກຄິດລົບ, ເຊິ່ງກົງກັນຂ້າມກັບນິໄສເສດຖີທີ່ນິຍົມຄິດບວກຫຼາຍກວ່າສະເໝີ. ອຸປະນິໄສຂໍ້ທີເກົ້າຄື ເປັນຈ່າຝູງ. ເສດຖີມັກເລືອກທີ່ຈະສ້າງກຸ່ມກ້ອນຂອງຕົນເອງ ແລ້ວດຶງເອົາຄົນອື່ນທີ່ມີຄວາມສົນໃຈຄ້າຍກັນມາຢູ່ໂຮມກັນ ຫຼາຍກວ່າທີ່ຈະພາຕົວເອງເຂົ້າໄປຢູ່ໃນກຸ່ມກ້ອນສ່ວນໃຫຍ່ທີ່ມີຢູ່ແລ້ວ. ອຸປະນິໄສຂໍ້ທີ 10 ຄື ຮູ້ມາລະຍາດທາງສັງຄົມ. ນັບວ່າເປັນໜຶ່ງຄຸນນະສົມບັດຂອງເຫຼົ່າມະຫາເສດຖີເລີຍກໍວ່າໄດ້. ບໍ່ວ່າຈະຕ້ອງໄປອອກງານສຳຄັນຫຍັງກໍຕາມ, ພວກເຂົາຈະຮັກສາມາລະຍາດທາງສັງຄົມໄດ້ເປັນຢ່າງດີ ແລະ ແຕ່ງກາຍໃຫ້ສຸພາບເໝາະສົມກັບກາລະເທສະອີກດ້ວຍ. ອຸປະນິໄສຂໍ້ທີ 11 ຄື ຊ່ວຍຄົນອື່ນໃຫ້ປະສົບຄວາມສຳເລັດ. ເຈົ້າເຄີຍໄດ້ຍິນຄຳນີ້ບໍ່ວ່າ ນົກບໍ່ມີຂົນ, ຄົນບໍ່ມີພວກ ຂຶ້ນທີ່ສູງບໍ່ໄດ້? ເຊິ່ງບໍ່ມີໃຜທີ່ຈະປະສົບຄວາມສຳເລັດໄດ້ດ້ວຍຕົວຄົນດຽວ. ເພາະສະນັ້ນ ເສດຖີຈຶ່ງບໍ່ລືມທີ່ຈະຍື່ນມືເຂົ້າໄປຊ່ວຍເຫຼືອຜູ້ຄົນທີ່ມີຄວາມຝັນ, ມີຄວາມມຸ່ງໝັ້ນຕັ້ງໃຈໃຫ້ເຂົາເຫຼົ່ານັ້ນປະສົບຄວາມສຳເລັດ. ບໍ່ແນ່ວ່າໃນອະນາຄົດກຸ່ມຄົນເຫຼົ່ານັ້ນອາດຈະກາຍມາເປັນໜຶ່ງໃນຂຸນພົນທີ່ສຳຄັນຂອງທີມງານເຂົາກໍເປັນໄດ້. ອຸປະນິໄສຂໍ້ທີ 12 ຄື ຢຸດເພື່ອຄິດ. ເສດຖີຈະແບ່ງເວລາ 10 ເຖິງ 15 ນາທີ ເພື່ອຕັ້ງຄຳຖາມກັບຕົວເອງໃນຕອນເຊົ້າ ເຊັ່ນວ່າ ຈະເຮັດແນວໃດເພື່ອຫາເງິນໃຫ້ໄດ້ຫຼາຍຂຶ້ນ? ມີຄວາມສຸກກັບງານທີ່ເຮັດແລ້ວຫຼືຍັງ? ອອກກຳລັງກາຍພຽງພໍແລ້ວຫຼືຍັງ? ເຊັ່ນນີ້ເປັນຕົ້ນ. ແລະ ອຸປະນິໄສຂໍ້ສຸດທ້າຍ ຂໍ້ທີ 13 ຄື ຮັບຟັງສຽງສະທ້ອນ. ເສດຖີບໍ່ຢ້ານຄຳວິຈານ, ແຕ່ເບິ່ງວ່າມັນເປັນຂໍ້ມູນສຳຄັນທີ່ຈະຊ່ວຍປະເມີນສິ່ງທີ່ເຂົາກຳລັງເຮັດຢູ່ ວ່າມັນດີຫຼືບໍ່ດີ, ສິ່ງທີ່ເຂົາກຳລັງເຮັດຢູ່ນັ້ນມາຖືກທາງຫຼືບໍ່ຖືກທາງ. ແລະ ຂໍ້ມູນທັງໝົດນີ້ຄື 13 ອຸປະນິໄສທີ່ເສດຖີມັກມີຄືກັນ. ແລະ ຖ້າເຈົ້າເປັນຄົນທຳມະດາ ແຕ່ຢາກພັດທະນາໃຫ້ກາຍເປັນຄົນລວຍມັ່ງຄັ່ງ ແລະ ກາຍເປັນເສດຖີໃນທ້າຍທີ່ສຸດ, ຢ່າລືມນຳ 13 ກົນລະຍຸດນີ້ໄປປັບໃຊ້ ແລ້ວເຈົ້າຈະກາຍເປັນເສດຖີໄດ້ໃນບໍ່ເກີນ 5 ປີຢ່າງແນ່ນອນ. ແລະ ຖ້າມັກເນື້ອຫາດີໆແບບນີ້ ຢ່າລືມກົດໄລ, ກົດແຊ ແລະ ກົດ Subscribe ຕິດຕາມຊ່ອງ Update Yourself ແລ້ວເຮົາມາພົບກັນໃນເນື້ອຫາທີ່ຈະອັບເດດ, ອັບເກຣດຊີວິດຂອງເຮົາ ພ້ອມໆກັນໃນຄລິບຕໍ່ໄປ. ສຳລັບຄລິບນີ້ ຝາກໄວ້ສ່ຳນີ້, ຈາກໄປແລ້ວ, ສະບາຍດີ.